ສະບາຍດີ ມື້ນີ້ສາວຫຼ້າຢູ່ໃນງານກະກຽມຕ້ອນຮັບມະຫາກະຖິນ ມາຈາກນະຄອນຫຼວງວຽງຈັນເນາະ ເຊິ່ງເປັນປາງບຸນທີ່ຍິ່ງໃຫຍ່ເນາະ ຢູ່ທີ່ວັດພະທາດສີໂຄດຕະບອງ ເມືອງທ່າແຂກ ແຂວງຄຳມ່ວນເຮົາ. ມື້ນີ້ຊິພາມາເບິ່ງບັນຍາກາດໂດຍລວມໃນການກະກຽມ ຕະຫຼອດເຖິງການຮັບງານມະຫາກະຖິນໃນມື້ນີ້ເນາະ. ເຮົາໄປເບິ່ງບັນຍາກາດພ້ອມກັນເລີຍ. ອັນນີ້ກໍເປັນບັນຍາກາດໂດຍລວມເນາະ ນີ້ເດີ ບັນຍາກາດລໍຖ້າເນາະ ທັງສອງຟາກທາງເດີ ນີ້ເດີ ຖືວ່າມີຄວາມງົດງາມຫຼາຍເນາະ ເຈົ້າ. ງານບຸນມະຫາກະຖິນຄັ້ງນີ້ຖືວ່າເປັນປາງບຸນໃຫຍ່ອັນໜຶ່ງຂອງຊາວເມືອງທ່າແຂກ ແຂວງຄຳມ່ວນ ກໍຄືຊາວພຸດສາສະນິກະຊົນເນາະ ທັງພາຍໃນ ແລະກະຕ່າງປະເທດ. ມື້ນີ້ແມ່ນສະຫະພັນແມ່ຍິງໃນແຕ່ລະບ້ານນະ ຂອງເທດສະບານເມືອງທ່າແຂກເຮົານີ້ ຖືວ່າເພິ່ນມີຄວາມຕັ້ງໃຈຫຼາຍທີ່ຈະມາກະກຽມຕ້ອນຮັບ. ອັນນີ້ແມ່ນເປັນບັນຍາກາດຢູ່ໃນພາກແລງຂອງມື້ວານນີ້ເນາະ ທີ່ວ່າເພິ່ນກຽມຕ້ອນຮັບການນຳເນາະ ທີ່ຈະມາຮ່ວມໃນງານເນາະ ມາຟັງເທດສະໜາ ແລະກະຮ່ວມຜ່າບາສີສູ່ຂວັນ. ອັນນີ້ແມ່ນເປັນພິທີຕ້ອນຮັບຢູ່ໜ້າປາກທາງເຂົ້າເນາະ. ແຕ່ວ່າບັນຍາກາດຢູ່ໃນມື້ນີ້ ໃນພາກເຊົ້າໆ ກໍຈະມີພິທີໃສ່ບາດຖວາຍສັງຄະທານແດ່ພະສົງ. ຫຼັງຈາກນັ້ນແມ່ນເວລາ 9 ໂມງເນາະ ແມ່ນຂະບວນມະຫາກະຖິນນັ້ນແມ່ນຈະແຫ່ມາຮອດວັດພະທາດສີໂຄດຕະບອງ. ຫຼັງຈາກນັ້ນແມ່ນປະມານ 9 ໂມງເຊົ້າຂອງມື້ນີ້ເດີເນາະ ຈະມີພິທີແຫ່ອ້ອມພະທາດຈຳນວນສາມຮອບເນາະ. ກໍຂໍເຊີນຊວນຊາວພຸດສາສະນິກະຊົນເນາະ ທັງຢູ່ໃກ້ ແລະກໍຢູ່ໄກ. ອັນນີ້ຄະນະຮັບຜິດຊອບໃຫຍ່ເດີ ທາງອາຈານແກ້ວໄຊສີເຮົາ. ເອົາ ກໍເຊີນມາຮ່ວມໃນງານໃສ່ບາດ ແລະກໍມາຮ່ວມໃນງານແຫ່ກະຖິນນຳກັນເດີ.